ເນື່ອງໃນໂອກາດທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງທ່ານ ຄິມ ໂຊອິວ ເລຂາທິການໃຫຍ່ຂອງອົງການສົ່ງເສີມການທ່ອງທ່ຽວບັນດາຕົວເມືອງໃນອາຊີປາຊີຟິກ ຫຼື TPO ໄດ້ເຂົ້າຢ້ຽມຄຳນັບທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ເພື່ອປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນໃນຂົງເຂດອຸດສາຫະກຳການທ່ອງທ່ຽວ ແລະ ເພື່ອຊຸກຍູ້ໃຫ້ນະຄອນຫຼວງວຽງຈັນເຂົ້າເປັນສະມາຊິກຂອງອົງການ TPO. ໂອກາດນີ້ທ່ານ ຄິມ ໂຊອິວ ກໍໄດ້ລາຍງານໂດຍຫຍໍ້ກ່ຽວກັບປະຫວັດຂອງອົງການດັ່ງກ່າວ ທີ່ສ້າງຕັ້ງຂຶ້ນໃນປີ 2002 ມີທັງໝົດ 20 ກວ່າປະເທດ ແລະ ມີຈຳນວນ 110 ນະຄອນ. ຈຸດປະສົງເພື່ອສົ່ງເສີມການທ່ອງທ່ຽວ ແລະ ໃນເດືອນກັນຍາທີ່ຈະມາເຖິງນີ້ ອົງການ TPO ກໍຈະມີກອງປະຊຸມໃຫຍ່ຂອງຕົນ. ການເດີນທາງມາຢ້ຽມຢາມລາວໃນຄັ້ງນີ້ ກໍເພື່ອເຊື້ອເຊີນນະຄອນຫຼວງວຽງຈັນ ແລະ ນະຄອນຫຼວງພະບາງ ເຂົ້າຮ່ວມເປັນສະມາຊິກຂອງອົງການ ແລະ ເຂົ້າຮ່ວມກອງປະຊຸມທີ່ຈະມີຂຶ້ນໃນໄວໆນີ້, ພ້ອມທັງຍົກໃຫ້ເຫັນຈຸດດີຂອງການເຂົ້າຮ່ວມເປັນສະມາຊິກຂອງອົງການ, ໂດຍສະເພາະຈະມີໂອກາດໃນການແລກປ່ຽນບົດຮຽນທາງດ້ານການສົ່ງເສີມການທ່ອງທ່ຽວ, ການພັດທະນາທາງດ້ານບຸກຄະລາກອນ, ການສະໜັບສະໜູນທາງດ້ານທຶນການສຶກສາແບບ 100 ສ່ວນ 100 ແລະ ການແລກປ່ຽນໄລຍະສັ້ນແບບ 2 ອາທິດກໍມີ. ນອກນີ້ບັນດານະຄອນທີ່ເຂົ້າເປັນສະມາຊິກຍັງສາມາດສະເໜີໃນການຈັດກອງປະຊຸມໃຫຍ່, ເຊິ່ງຈະມີຜູ້ເຂົ້າຮ່ວມປະມານ 800 ຫາ 2000 ຄົນ. ໂອກາດນີ້ທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ສະແດງຄວາມຂອບໃຈທີ່ທາງອົງການ TPO ເຫັນຄວາມສຳຄັນຂອງນະຄອນຫຼວງວຽງຈັນ ແລະ ນະຄອນຫຼວງພະບາງ ແລະ ເຫັນເຖິງຄວາມເປັນໄປໄດ້ໃນການເຂົ້າຮ່ວມອົງການສາກົນທີ່ໃຫຍ່, ພ້ອມແນະນຳໃຫ້ທາງອົງການຍື່ນຈົດໝາຍເຊີນນະຄອນຫຼວງວຽງຈັນໃຫ້ໄປຕາມຂັ້ນຕອນ ແລະ ສະເໜີຂໍເບິ່ງກົດລະບຽບຕ່າງໆ ເພື່ອນຳມາສຶກສາ ແລະ ປຶກສາຫາລືກັນກັບພາກສ່ວນທີ່ກ່ຽວຂ້ອງອີກຄັ້ງ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.